ຳລັບວິທີການເຊື່ອມ API ສົ່ງບິນໂອໂຕ້ຮຸ່ງອະລຸນເນາະ, ເຮົາຈະເຂົ້າມາໃນທີ່ພັນທະມິດໃນການຂົນສົ່ງເນາະ, ແລ້ວກໍມາເລືອກຂົນສົ່ງຮຸ່ງອະລຸນນີ້ ແລ້ວຫຼັງຈາກນັ້ນມາກອກ Gmail ໃສ່ເນາະ. Gmail ນີ້ Gmail ໃດກໍໄດ້ເນາະ ທີ່ເຮົາມີ ຫຼືວ່າຂໍ້ມູນໃນບັນຊີເຟສບຸກຂອງເຮົາກໍໄດ້ ມາໃສ່ຢູ່ນີ້ເນາະ. ຕໍ່ມາກໍຄືເບີໂທລະສັບຂອງເຮົາເນາະ, ເບີໂທລະສັບທີ່ເຮົາໃຊ້ຕັ້ງເປັນໂຕບັນຊີ COD ເບາະ ຫຼືວ່າບັນຊີຮຸ່ງອະລຸນຫັ້ນເນາະ ມາເຊັກອິນເຂົ້າເນາະ, ລໍຖ້າໄວ້. ຫຼັງຈາກທີ່ວ່າມີການສົ່ງຄຳຮ້ອງຢືນຢັນເນາະ, ຈະຕ້ອງໄດ້ຖ້າທາງທີມງານເຮົາອະນຸມັດຄຳຢືນຢັນໃຫ້ກ່ອນ ແລ້ວຈຶ່ງສາມາດໄປເປັນໂຕ API ໄດ້ເນາະ. ຫຼັງຈາກທີ່ວ່າເຮົາເຊື່ອມຕໍ່ ໄດ້ຮັບອະນຸມັດຈາກທີມງານແລ້ວ, ເຮົາຈະມາເຊັດອັບສະຄຣິບ ແລ້ວກະສະຕັອກເນາະ. ໃນເບື້ອງຂອງອັນດັບແລກ ມາແກ້ໄຂໂຕສະຕັອກນີ້ກ່ອນເນາະ, ມາແກ້ໄຂທີ່ຢູ່ເນາະ, ທີ່ຢູ່ທີ່ວ່າສາຂາຕົ້ນທາງຂອງເຮົາ ວ່າເຮົາຈະຈັດຝາກຢູ່ຕົ້ນທາງຢູ່ໃສເນາະ. ໃຫ້ໄປກັອບປີ້ເອົາສາຂາທີ່ເຮົາຝາກຕົ້ນທາງເນາະ ຢູ່ໃນຂົນສົ່ງເລີຍ ວ່າສາຂາໃດສາຂາໃດເນາະ, ແລ້ວກໍໄປເລືອກຄັດລອກເອົາມາວາງຢູ່ໂຕທີ່ຢູ່ນີ້ເນາະ. ໂຕນີ້ຈະເປັນບ່ອນໃສ່ທີ່ຢູ່ຕົ້ນທາງທີ່ວ່າເຮົາຈະຝາກເຄື່ອງເນາະ, ສາຂາຕົ້ນທາງທີ່ເຮົາຈະຝາກເຄື່ອງ ແລ້ວກໍບັນທຶກ. ຫຼັງຈາກນັ້ນໃຫ້ເຮົາມາແກ້ໄຂໂຕຂໍ້ມູນຮ້ານຄ້ານີ້ເນາະ, ແລ້ວມາເປີດໂຕລະຫັດຄຳສັ່ງຊື້ນີ້, ມາເປີດປຸ່ມນີ້ ແລ້ວກໍມາຕັ້ງຄ່າເນາະ. ມາຕັ້ງຄ່າຄືຕອນແລກຂອງແຕ່ລະຄົນຈະເປັນໂຕວ່າງນີ້ເນາະ, ໃຫ້ເອົາໂຕອັກສອນໃສ່ເນາະ, ໂຕອັກສອນແນວໃດກໍໄດ້ຕາມຄວາມສະດວກຂອງເຮົາເລີຍ, ໃຫ້ມີໜຶ່ງ ຫຼືວ່າສອງໂຕອັກສອນເນາະ, ແລ້ວມາກັອບປີ້ເອົາ ID ໂຕນີ້ມາວາງລົງ. ກໍຢາກໃສ່ອັນໂຕອັກສອນລົງທ້າຍອີກກໍໄດ້ເນາະ, ແຕ່ວ່າຖ້າຫາກວ່າເຮົາໃສ່ໂຕອັກສອນທາງໜ້າແລ້ວມາໃສ່ລະຫັດ ID ທາງຫຼັງ ມັນກະຂົນສົ່ງເຂົາເຈົ້າກໍຈະຄີງ່າຍຂຶ້ນ ແລ້ວກະກົດບັນທຶກເນາະ. ແລ້ວຫຼັງຈາກນັ້ນກັບມາຕັ້ງຄ່າແບບພິມເນາະ, ມາຕັ້ງຄ່າແບບພິມ ມາສ້າງຮູບແບບແບບພິມໃໝ່ ເຂົ້າໂຕຮຸ່ງອະລຸນເອັກສະເພຣສນີ້ ແລ້ວມາແກ້ໄຂແບບພິມນະ, ມາໃສ່ໂຕຂະໜາດເຈ້ຍໃສ່ເປັນ A7 ແນວຕັ້ງນະ, ແລ້ວກະໃສ່ຊື່ເປັນຮຸ່ງອະລຸນກໍໄດ້ນະ. ໂຕນີ້ ບິນໂຕນີ້ເຮົາຈະບໍ່ໄດ້ປິ້ນອອກມາເນາະ, ບິນໂຕນີ້ເຮົາຈະໃຫ້ມັນມີແບບພິມເພື່ອທີ່ຈະໄປອັບເດດສົ່ງໃຫ້ລູກຄ້າເນາະ ໂຕນີ້. ແຕ່ໂຕນີ້ຂອງເຮົາມີແລ້ວ ແລະ ຄືເວລາທີ່ສ້າງອອກມາເນາະ ຄືແບບນີ້ ເຮົາກຳນົດໄວ້ນີ້ແລ້ວເນາະ, ສາມາດມາກຳນົດໂຕ Product Custom ນີ້ໄດ້ເນາະ, ເອົາລະຫັດ ເອົາໂຕ Product Custom ນີ້ມາແກ້ໄຂຄືນ ມາຕັ້ງຄ່າ ແລ້ວກະມາໃສ່ໂຕນີ້ເປັນຂອບໂຕະ ຫຼື ຊື່ ຄຸນສົມບັດ ຈຳນວນຕ່າງໆນີ້. ຖ້າວ່າເຮົາ ຄືຂອງແຕ່ລະຄົນອາດຈະມີຮູບອີ່ສັງ ແລ້ວໃຫ້ມັນມີຈຳນວນຕາມນີ້ເນາະ ແລ້ວກະນຳໃຊ້ ແລ້ວກະມາເຂົ້າໂຕລະດັບນີ້ ມາປ່ຽນໂຕນີ້ເປັນພາສາລາວເນາະ. ໂຕນີ້ເປັນແບບພິມຂອງຮຸ່ງອະລຸນ. ຢ້ຳຄືນ ຄືບິນໂຕນີ້ເຮົາຈະບໍ່ໄດ້ປິ້ນມາແພັກເຄື່ອງເພື່ອແພັກເຄື່ອງໃຫ້ລູກຄ້າເນາະ, ຈະເປັນບິນທີ່ເຮົາອັບເດດສົ່ງໄປໂອໂຕ້ຫາລູກຄ້າທີ່ວ່າເຮົາເພີ່ມເຂົ້າມາ, ຈະບໍ່ໄດ້ມາປິ້ນແບບບິນໂຕນີ້ອອກໄປເນາະ. ແລ້ວຫຼັງຈາກນັ້ນກະເຊັດອັບໃນເບື້ອງສະຄຣິບເນາະ, ສະຄຣິບການແຈ້ງເຕືອນນະ. ສະຄຣິບການແຈ້ງເຕືອນນີ້ຈະເປັນເວລາທີ່ວ່າເຮົາອັບເດດສົ່ງບິນໄປນະ, ມັນຈະມີສະຄຣິບສົ່ງໄປຫັ້ນ, ເຮົາຈະມາກຳນົດໂຕນີ້ ສະຖານະນີ້ໃຫ້ເປັນສະຖານະສົ່ງຂອງແລ້ວເນາະ, ແລ້ວກະມາເລືອກແທັກໂຕນີ້ເປັນພອດອັບເດດຫຼັງການຂາຍນີ້ເນາະ, ມາປິດໂຕຕິດຕາມນີ້ເນາະ, ຕິດຕາມອໍເດີເປັນລິງຫັ້ນ ແລ້ວກະມາເລືອກໂຕບໍລິສັດຂົນສົ່ງເນາະ ເປັນຮຸ່ງອະລຸນ ໂຕນີ້ ສະເພາະບິນຮຸ່ງອະລຸນ. ແລ້ວມາໃສ່ສະຄຣິບຕາມທີ່ເຮົາສະດວກເນາະ ວ່າຈະແຕ່ງແບບໃດແບບໃດນະ ໂຕນີ້ນີ້ ໃສ່ຕາມຄວາມສະດວກເລີຍ ແລ້ວກະມາຕິກໂຕແນບຮູບນີ້ໄປນຳເນາະ ເພື່ອໃຫ້ເວລາອັບເດດແລ້ວສົ່ງທັງບິນຂົນສົ່ງໄປນຳ ແລ້ວກະມີສະຄຣິບແຈ້ງເຕືອນໄປນຳເນາະ. ຖ້າຫາກວ່າບັນຊີໃດທີ່ວ່າຍັງບໍ່ໄດ້ຮັບອະນຸມັດ ຈະບໍ່ມີໂຕແນບຮູບນີ້ຂຶ້ນມາ ເນາະ. ຫຼັງຈາກທີ່ວ່າມີການອະນຸມັດໂຕຮຸ່ງອະລຸນຫັ້ນແລ້ວ ຈະມີໂຕແນບຮູບນີ້ເຂົ້າໄປນຳ ແລ້ວກະບັນທຶກເນາະ ແລ້ວກະໄປລອງເທສເບິ່ງວ່າ ການຂຶ້ນບິນ ການອັບເດດບິນຂອງເຮົາຫັ້ນ ມັນອອກບໍ່ເນາະ. ແລ້ວກະຈະມີວິທີການອັບເດດບິນ ຂຶ້ນບິນອີກຕ່າງຫາກເນາະ. ໂຕນີ້ຈະເປັນວິທີການເຊື່ອມຕໍ່ API ຂອງຂົນສົ່ງຮຸ່ງອະລຸນ.